ສະບາຍດີທ່ານຜູ້ຊົມ, ມື້ນີ້ມາພົບກັນອີກເທື່ອໜຶ່ງເນາະ, ຊ່ອງລຸງຍຸຍພາໄປພາເລາະ. ມື້ນີ້ຊິພາທ່ານຜູ້ຊົມໄປເບິ່ງໃນຂອບສະໜາມເຕະບານເນາະ, ເດີ່ນເຕະບານ ອັນນ່າ ສູນຝຶກສະຫວັນເຊັນເຕີເນາະ, ນັກກິລາເຕະບານກຳລັງຊິໄປແຂ່ງຂັນລະຫວ່າງທີມ U12 ສະຫວັນເຊັນເຕີ ພົບກັບ ອັນນ່າ ສອນໄຊ FC ເນາະ U12. ລຸງຍຸຍຊິພາໄປພາເລາະ ພາທ່ານຜູ້ຊົມໄປເບິ່ງໃນຮອບຮອງຊະນະເລີດເນາະ, ໄປຮັບຊົມໄດ້ເລີຍທຸກຄົນ. ມາຮອດສູນສະຫວັນເຊັນເຕີແລ້ວ ຊິໄດ້ກຽມລົງເດີ່ນແລ້ວບາດນີ້. ທີມສະຫວັນເຊັນເຕີ ມາຮອດສະເຕດຽມສະຫວັນເຊັນເຕີແລ້ວເນາະ. ນີ້ແມ່ນທີມສະຫວັນເຊັນເຕີກຳລັງວອມ ອົບອຸ່ນຮ່າງກາຍ. ຝຶກກຳລັງລວມກັນ. ຄັ້ງນີ້ແມ່ນທີມ ອັນນ່າ ທີມສອນໄຊ FC. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຈັກໜ່ອຍຈະໄດ້ຮັບຊົມການແຂ່ງຂັນລະຫວ່າງທີມສະຫວັນເຊັນເຕີ ແລະ ທີມສອນໄຊ FC ເນາະ. ເບິ່ງລ້ອມໆສະເຕດຽມເນາະ, ເບິ່ງລ້ອມໆສະເຕດຽມສະຫວັນເຊັນເຕີ. ນັກກິລາກຳລັງລົງເດີ່ນ. ສອງທີມກຳລັງວອມຮ່າງກາຍເນາະ ແລ້ວກະຟັງໂຄດໃຫ້ຄຳແນະນຳໃນການແຂ່ງຂັນ ຊິຫຼິ້ນເກມແບບໃດແບບໃດເນາະ. ຢູ່ເບື້ອງນັ້ນສີຊົມພູ ແລະ ແມ່ນທີມ U12 ຂອງສະຫວັນເຊັນເຕີເນາະ, ສີເຫຼືອງກັບສີຂຽວ ແລະ ແມ່ນທີມຂອງ ມ.ຕົ້ນ ສອນໄຊ FC ເນາະ ທ່ານຜູ້ຊົມເນາະ. ກຳລັງຄະນະກຳມະການ. ມາພີ້ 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 ມານະ. ສອງທີມລະຫວ່າງສະຫວັນເຊັນເຕີ ແລະ ສອນໄຊ FC ເນາະ. ປັດຈຸບັນນີ້ຖືວ່າສອນໄຊ ມ.ຕົ້ນສອນໄຊ FC ນຳໄປກ່ອນ 2 ປະຕູຕໍ່ 1 ນະ. ເວລາທີສອງເນາະ ນັກຮຽນ ຕັງສອງ ເລີ່ມເປີດບານ. ຈັບ 2 ປະຕູຕໍ່ 2. 3 ເທົ່າເນາະ. ເອົ້າ ປັດຈຸບັນນີ້ຍັງສະເໝີກັນຢູ່ເນາະ ສະເໝີກັນຢູ່. ທາງ ມ.ຕົ້ນສອນໄຊ ເປີດບານໄຂ່ກັນ. ການແຂ່ງຂັນມາຮອດນີ້ກໍໄດ້ຈົບເນາະ ຖືວ່າສະເໝີກັນ 3 ປະຕູຕໍ່ 3. ໂອ້ ແຂ່ງຂັນສອງເວລາເນາະ ສະກໍ 3 ປະຕູຕໍ່ 3 ທີມສະຫວັນເຊັນເຕີ ພົບກັບທີມ ມໍຕົ້ນສອນໄຊ. ອາດຈະແມ່ນເຕະລູກໂທດບາດນີ້ເນາະ ທ່ານຜູ້ຊົມເນາະ. ເຕະດວນລູກໂທດເນາະ ທ່ານຜູ້ຊົມເນາະ. ປະຕູ ທີມສະຫວັນເຊັນເຕີຮັບ ມໍຕົ້ນສອນໄຊເຕະ 2 ປະຕູຕໍ່ 2. ຖືວ່າທີມມໍຕົ້ນສອນໄຊຊະນະເນາະ ໃນເກມນີ້. ທ່ານຜູ້ຊົມ ຄລິບນີ້ຊິໄດ້ປະມານເທົ່ານີ້ເນາະ ທ່ານຜູ້ຊົມເນາະ. ຖ່າຍຂອບສະໜາມເນາະ ທ່ານຜູ້ຊົມເນາະ ຖ່າຍຂອບສະໜາມ. ຄລິບນີ້ຊິປະມານເທົ່ານີ້ເນາະ ທ່ານຜູ້ຊົມເນາະ. ມາຮອດນີ້ຖືວ່າການແຂ່ງຂັນເຕະບານລະຫວ່າງສອງທີມ ທີມສະຫວັນເຊັນເຕີ ແລະ ທີມມໍຕົ້ນສອນໄຊ FC ຖືວ່າມໍຕົ້ນສອນໄຊຊະນະໄປ 3 ປະຕູຕໍ່ 2. ຄລິບນີ້ປະມານເທົ່ານີ້ ທ່ານຜູ້ຊົມ. ພົບກັນໃໝ່ຄລິບໜ້າ.